ສະບາຍດີ, ຂ້າພະເຈົ້າ ແກ້ວອຸດອນ ໃນນາມອາຈານແກ້ວສອນອອນລາຍ. ຂ້າພະເຈົ້າເປັນເດັກບ້ານນອກຄົນໜຶ່ງເນາະ ທີ່ອາໄສເຂົ້າມາໃນເມືອງ ແລະ ສຳເລັດການສຶກສາຢູ່ທີ່ມະຫາໄລ, ໄດ້ເຮັດວຽກງານປະຈຳ ປະສົບການມາກ່ອນຄື 7 ປີ. ຈົນມາມື້ໜຶ່ງ ໄດ້ເຮັດໃຫ້ຂ້າພະເຈົ້າມີຄວາມຄິດວ່າຢາກຈະສ້າງເຮືອນຫຼັງງາມໆໃຫ້ກັບພໍ່ ແລະ ຊື້ລົດໃຫຍ່ສັກຄັນໃຫ້ກັບຕົນເອງ ແລະ ອັນສຸດທ້າຍນັ້ນຄື ໃຊ້ໜີ້ແທນອ້າຍເອື້ອຍ. ຂ້າພະເຈົ້າຈຶ່ງຫາເງິນທຸກໆວິທີຫົນທາງ ແລະ ຈົນມາມື້ໜຶ່ງໄດ້ເຮັດໃຫ້ຂ້າພະເຈົ້າໄດ້ຮູ້ເຖິງການຫາເງິນ ແລະ ການສ້າງຕົວຕົນບົນໂລກອອນລາຍ ໄດ້ເຮັດໃຫ້ຂ້າພະເຈົ້າໄດ້ລົງທະບຽນການຮຽນຄອດ ການຕັດຕໍ່ວິດີໂອ, ການສ້າງຄອນເທັນເນື້ອຫາຕ່າງໆ, ເຮັດໃຫ້ອາຈານແກ້ວເຮັດວິດີໂອງາມໆອອກມາໄດ້ ແລະ ເຮັດໃຫ້ທຸກມື້ນີ້ມີຄົນທັກຂໍ້ຄວາມເຂົ້າມາສົນໃຈຢາກຮຽນຄອດ, ຢາກຮູ້ຈັກອາຈານແກ້ວ, ສົນໃຈຢາກໃຫ້ອາຈານແກ້ວໄປສອນຄອດ ແລະ ລົງທະບຽນຮຽນຄອດກັບອາຈານແກ້ວຫຼາຍໆຄອດ. ແລະ ໃນມື້ໜຶ່ງໄດ້ເຮັດໃຫ້ອາຈານແກ້ວໄດ້ຮູ້ເຖິງທັກສະ ຫຼືວ່າການຫາເງິນທາງໂລກອອນລາຍນີ້ ແທ້ທີ່ຈິງນັ້ນສຳຄັນທີ່ສຸດນັ້ນກໍຄືວິດີໂອ, ເພາະວິດີໂອຈະເປັນໂຕໜຶ່ງໃນການສື່ສານ ແລະ ຄົນເຂົ້າເຖິງຫຼາຍທີ່ສຸດ, ເພາະມັນຈະໄດ້ເຫັນເຖິງພາບຂໍ້ທີ່ຊັດເຈນ ແລະ ທີ່ສຳຄັນໄປກວ່ານັ້ນ, ວິດີໂອຂອງເຈົ້າຈະຕ້ອງດຶງດູດຈິດໃຈຜູ້ຄົນ, ມີເນື້ອຫາສາລະດີ. ເພາະສະນັ້ນ, ໃນຍຸກປັດຈຸບັນ, ບໍ່ວ່າທ່ານຈະເຮັດອາຊີບໃດໆກໍຕາມ ຫຼື ຢາກຂະຫຍາຍທຸລະກິດ, ຢາກມີລາຍໄດ້ເສີມທາງໂລກອອນລາຍ ແລະ ສິ່ງທີ່ສຳຄັນທີ່ສຸດ, ເຈົ້າຕ້ອງເຮັດວິດີໂອເປັນ, ສ້າງເນື້ອຫາໃຫ້ມີລາຄາແພງ, ດຶງດູດຜູ້ຄົນ ແລະ ເຂົ້າໃຈງ່າຍ. ແລະ ສິ່ງທີ່ສຳຄັນ, ຖ້າເຈົ້າໄປຈ້າງຄົນອື່ນເຮັດວິດີໂອ, ແນ່ນອນລາຄາມັນກໍຈະແພງ, ເສຍເງິນໄປຫຼາຍໝື່ນຫຼາຍແສນ. ຖ້າເຈົ້າເປັນຄົນໜຶ່ງທີ່ເຮັດວິດີໂອເປັນ ແລະ ຢາກພັດທະນາໃນການຂະຫຍາຍທຸລະກິດຂອງເຈົ້າ, ຈະດີກວ່າບໍ່ ຖ້າທ່ານລົງທະບຽນຮຽນລາຄາບໍ່ເກີນຫຼັກພັນເນາະ, ທ່ານສາມາດເຮັດວິດີໂອເປັນໃຈຂອງຕົວເອງມາກ ເຮັດໃຫ້ເຈົ້າມີຄວາມຮູ້ ແລະ ທັກສະໃນການຕັດຕໍ່ວິດີໂອ, ຖືວ່າຄຸ້ມສຸດໆທີ່ຈະໄປຈ້າງຄົນອື່ນ. ຜົນລັບອັນໜ້າທຶ່ງໄດ້ເຮັດໃຫ້ອາຈານແກ້ວໄດ້ຮູ້ຈັກກັບຜູ້ຄົນອື່ນ, ໄດ້ຮູ້ເຖິງທັກສະວິທີຄິດ ແລະ ຊ່ອງທາງໃນການຫາເງິນ, ໄດ້ມີໂອກາດໄດ້ໄປທ່ອງທ່ຽວກັບຕ່າງປະເທດ ແລະ ມີລາຍໄດ້ເຂົ້າມາແບບບໍ່ຂາດສາຍ. ທີ່ອາຈານແກ້ວມີອາຈານແກ້ວສອນອອນລາຍໃນປັດຈຸບັນນີ້ ຮຽນຮູ້ກັບອາຈານຂອງອາຈານ ຊື່ອາຈານດິກ. ອາຈານໄດ້ຮຽນຮູ້ເຖິງຄອດຫຼາຍໆຄອດ, ບໍ່ວ່າຈະເປັນຄອດການປິດການຂາຍ, ການຕັດຕໍ່ວິດີໂອ, ການໂຄສະນາທາງເຟສບຸກ ແລະ ການຄອນເທັນມາເກັດຕິງ ແລະ ຫຼາຍໆຄອດທີ່ອາຈານໄດ້ລົງທຶນກັບການຮຽນຮູ້. ຢ່າລືມວ່າທຸກຄົນ, ຖ້າທຸກຄົນລົງທຶນກັບການຮຽນຮູ້ ເປັນສິ່ງທີ່ອັນປະເສີດ, ເພາະຄວາມຮູ້ນັ້ນຈະຕິດຕົວກັບຕົວເຈົ້າ. ຂ້າພະເຈົ້າ ອາຈານແກ້ວສອນ.